ສະບາຍດີທຸກຄົນ, ຂ້ອຍແບັງ ມາຈາກກຸຍຫຼວງພະບາງ ແລະ ວັນແບັກໄອເດ ຫຼວງພະບາງ. ສະບາຍດີອ້າຍ. ສະບາຍດີ. ອ້າຍຊື່ຫຍັງໜ້ອຍ? ອ້າຍຊື່ບີເດີ. ອ້າຍບີ ອ້າຍບີມາຈາກພາກສ່ວນໃດ? ຄວາມຈິງອ້າຍມາຕົວແທນຈາກເດີແກັງຕົວນີ້ເລີຍ ຈາກນາວິງຄຳ, ແຕ່ວ່າມື້ນີ້ມານຳກັນໄດ້ສອງຄົນ, ມີໝູ່ອ້າຍກັບອ້າຍຜູ້ໜຶ່ງ. ໂອ້ ອ້າຍກັບໝູ່ອ້າຍຜູ້ໜຶ່ງເດີ. ສ່ວນໂຕກະຮູ້ສຶກວ່າມັນກະເປັນກິດຈະກຳໜຶ່ງທີ່ຊ່ວຍເຫຼືອສັງຄົມວ່າຊັ້ນຊະ. ກະຮູ້ສຶກດີຢູ່, ມື້ນີ້ມັນກະໄດ້ອອກກຳລັງກາຍໄປນຳ ແລ້ວກະໄດ້ຊ່ວຍເຫຼືອສັງຄົມໄປນຳ. ປັດຈຸບັນນີ້ເນາະ ບັນຫາຂີ້ເຫຍື້ອຄືເຮົາເຫັນຫຼາຍໆ ທັງລົດຂີ້ເຫຍື້ອເກັບຕາມທາງແດ່ ເລື່ອງການແຍກຂີ້ເຫຍື້ອແດ່. ຖ້າສັງຄົມເຮົາ ລວມເຖິງໂຮງຮຽນ ພາກສ່ວນທາງວິສາຫະກິດ ພວກທຸລະກິດເນາະ ສາມາດລົນນະລົງການແຍກຂີ້ເຫຍື້ອໄດ້, ຕົວນີ້ກໍເປັນການດີໃນການຊ່ວຍກັນກຳຈັດຂີ້ເຫຍື້ອ ແລ້ວກໍຈັດການຂີ້ເຫຍື້ອ. ແລ້ວກໍອີກພາກສ່ວນໜຶ່ງແມ່ນ ທຸກໆວັນອາທິດ ຫຼືວ່າທຸກໆອາທິດ ວັນແບັກເດຂອງເຮົາກໍມີກິດຈະກຳແບບນີ້ ກໍຫຼາຍໆຄົນມາຊ່ວຍກັນມີສ່ວນຮ່ວມໃນການເຮັດກິດຈະກຳແບບນີ້ ມັນກໍເປັນສ່ວນໜຶ່ງໃນການຈັດການຂີ້ເຫຍື້ອຊ່ວຍກັນເນາະ ຕົວນີ້. ໃຫ້ສາມຄຳ ອ້າຍຈະໃຫ້ສາມຄຳວ່າແບບໃດ? ຂໍສາມຄຳນຳມື້ນີ້. ໂຄດໂຫດ ໂຄດອັນຕະລາຍ. ຂໍຂອບໃຈ. ຂອບໃຈ.